ສະບາຍດີຈ້າພີ່ນ້ອງ ສະບາຍດີສຸຂຸສຸຄົນຈ້າ ສະຫວັດດີຕອນສວຍໆ ລົງມາເອົາປາໄປ ລົງມາເບິ່ງປາ ບ່າວປີຊາໄດ້ປາຫວ່າງເຊົ້ານີ້ ໄດ້ປາຫຼາຍຄັກ ໄດ້ປາເພຍ 10 ກວ່າໂຕ ກ້ອງກະມືດມືດ ໄດ້ປາ 10 ກວ່າໂຕຈ້າ ແຕ່ຂ້ອຍບໍ່ໄດ້ລົງມານຳ ສະອອນ ອັນນີ້ຊິລົງມາເບິ່ງ ພາພີ່ນ້ອງລົງມາດູປາຈ້າ ອາກາດກະໜາວໆ ລົມວອຍໆ ມາດູກັນນະຈ້າ ຍາມລົງຂອງຂຶ້ນຂອງນີ້ ໂອ້ ໄປຮອບທີບບໍ່ໄດ້ເມື່ອຍເດ້ ຊ່ວງລົງຕາຝັ່ງຂອງກັບຂຶ້ນຂອງນີ້ສຸດຍອດ ຫອຍຊາຍກະຫຼາຍໆເດ້ພີ່ນ້ອງ ຫອຍຊາຍເນາະ ທາງລົງ ມາດູປາກັນຈ້າ ກໍໄດ້ ມາດູປາ ພວກເຂົາເຈົ້າປູກເຂົ້າໂພດກຳລັງອອກນະ ເຂົາເຈົ້າປູກໝາກພິກນະພີ່ນ້ອງ ຈັກໜ້ອຍແລ້ວກະຂຽວທີບອັນນີ້ ມາເບິ່ງປາ ນ້ຳຂອງກະບົກປົກກະຕິລະພີ່ນ້ອງ ບົກແບບວ່າ ບັດນີ້ກະຊິຮອດຍາມ ບໍ່ແມ່ນຮອດຍາມ ຍາມນີ້ຊິບໍ່ມີປາໜັງແລ້ວ ຊິມີແຕ່ປານີ້ເດ້ບັດນີ້ ປາໄຫຼ ປາໄຫຼມອງ ປານັ້ນ ເຫຼືອຈັກໂຕ ຄືວ່າເຫຼືອແຕ່ໂຕນ້ອຍ ມັນເຫຼືອແຕ່ໂຕນ້ອຍ ເບິດແລ້ວ ເຫຼືອໂຕໄຊນ້ອຍໆໜຶ່ງ ໂຕໃຫຍ່ເພິ່ນຂາຍໄປແລ້ວຫ້າໂຕ ນີ້ເຫຼືອແຕ່ໂຕນ້ອຍ ນ້ອຍອີ່ຫຼີຫຼໍ ມັນເຫຼືອແຕ່ໂຕນ້ອຍເດ້ເຮີ້ຍ ສອງ ສີ່ ຫົກໂຕ ຫ້າໂຕ ໂຕໜຶ່ງເຂົາເຈົ້າເອົາແລ້ວ ມັນເຫຼືອແຕ່ໂຕນ້ອຍໆ ນີ້ນະ ເຫຼືອແຕ່ໂຕນ້ອຍໆ ໂຕປະມານຂີດສອງຂີດນີ້ນະ ເຫຼືອແຕ່ຕົວເລັກໆ ຕົວໃຫຍ່ຂາຍໝົດແລ້ວ ປາ ມີແຕ່ໂຕງາມໆ ມີແຕ່ໄຊນ້ອຍເນາະ ປີນີ້ເປັນຕາປາແຫຼຊິຫຼາຍ ຫຼາຍບັດຍາມໄຫຼມອງພີ່ນ້ອງ ອັນນີ້ປາຖືກລອບແທ້ໆ ຍັງໄດ້ຫຼາຍປານນີ້ ປາ ງາມໆ ສ່ວນຕົວໃຫຍ່ເພິ່ນຊື້ໄປເບິດລະຈ້ະ ເຫຼືອແຕ່ຕົວໄຊນ້ອຍ ຕະອຸຕະເອາະ ນ້ອຍແທ້ນ້ອຍວ່າ ຫາກງາມໆເນາະ. ງາມອີ່ຫຼີຫຼໍ. ງາມປາເພຍ ງາມປາເພຍຈ້າ ພໍດີກ້ອຍ ພໍດີລາບ ພໍດີຊອຍ ຊອຍກ້ອຍຈີ່ ນີ້ຈ້າ ງາມໆເລີຍຈ້າ. ລົງໄປເບິ່ງປາແລ້ວກໍຂຶ້ນມາແລ້ວຈ້າ ຍ່າງຂຶ້ນຕາຝັ່ງຂອງກໍຫອບຫຼາຍເຕີບ ອັນນັ້ນພີ່ນ້ອງ. ພາມາຊົມອາກາດໜາວ ອາກາດດີ ສະອອນອາກາດດີ ໝາກກະທັນນີ້ມັນພໍປູກເດ້ພີ່ນ້ອງ ແມ່ນບໍ່? ຂ້ອຍຈະເອົາມາປູກຫຼາຍໆໜຶ່ງນີ້ ເຜີແປັບດຽວນະໃຫຍ່ເລີຍ ໃຫຍ່ໄວໆ ປະມານ 2 ອາທິດ ຈະວ່າໄດ້ກິນບໍ່ຈັກນີ້ ຈະວ່າສຸກບໍ່ຈັກ 2 ອາທິດ ໃຫຍ່ໄວອີ່ຫຼີເນາະ. ດົກເຕີບເດ້ ອັນນີ້ເຮົາປູກທຳມະຊາດມັນກະດົກເນາະ ເຮົາດົກພໍແຮງ ເຫັນເຂົາເຈົ້າ ນາງມັກຕິດຕາມເບິ່ງເຂົາເຈົ້າ ໃນອັນນັ້ນນະ ໃນຄລິບມັນນະ ເຂົາເຈົ້າສີດຮໍໂມນ ສີດເພ້ຍ ສີດຮໍໂມນ ສີດເພ້ຍ ມັນກະຊິດົກ. ຕົກແລ້ງມາ ອາກາດດີ ອີ່ຫຍັງກໍປ່ຽນແປງໄວແທ້ໆ ຕົ້ນໄມ້ກໍເລີ່ມປ່ຽນແປງແລ້ວ. ໝາກກອກນ້ຳນີ້ໃຫຍ່ນຳກໍບໍ່ທັນ ເພ້ຍມັກ ຍອດມັນຫອມ. ສາຍເກົາຫຼີກໍເລີ່ມຊັດແລ້ວເດີບັດນີ້. ໂອ້ ສະອອນອາກາດເດ້ພີ່ນ້ອງ ໜາວໆ ຄືວ່າລະເຮືອນນາງມັນຢູ່ໂລ່ງເນາະ. ມາສົ່ງເຈົ້າໄວ້ສ່ຳນີ້ລະ. ຊິກິນເຂົ້າແລງກັບອີ່ຫຍັງເອີຍ ແຕ່ລະມື້ກໍຄິດອອກວ່າຊິກິນຫຍັງ ຂະໜາດຢູ່ຜູ້ດຽວເດ້ ຊິຢູ່ຫຼາຍຄົນຄືໝູ່ ຊິກິນຫຍັງ? ຕົ້ນອັນນີ້ຂ້ອຍລະຕາຍອີ່ຫຼີເນາະ ມັນຕາຍຍ້ອນອີ່ຫຍັງວະ? ຕາຍອີ່ຫຼີເດ້ນີ້ ຈັກຕາຍຍ້ອນຫຍັງ. ไม่รู้จะทำอะไร ກ້ອງນີ້ເປີດສຽງໄວ້ຕະຫຼອດ ບາງທີເຮົານອນຢູ່ໃນເຮືອນແລ້ວຢ້ານແບບວ່າຄົນເຂົ້າມາຫັ້ນນະ ແນ່ນອນກໍໄດ້ຍິນສຽງກ້ອງເຕືອນ ເພາະຢູ່ໃນເຮືອນມັນຢາກເກັບສຽງແດ່ພີ່ນ້ອງ. ເອົາປາຂຶ້ນມາໃຫ້ເຂົາເຈົ້າ ເຂົາເຈົ້າຊິມາຖ້າເອົາປາ ແລ້ວໂພດລົງບໍ່ອຶດແຕ່ຄົນຊື້ພີ່ນ້ອງເອີຍ ປານະ ຍາດກັນ. ພໍໄດ້ກິນສຸກ ຫົວຫຍຸ້ງຫົວຫຍອງ ພໍໄດ້ກິນສຸກເດີພີ່ນ້ອງ. ຜົນລະໄມ້ຂ້ອຍໄດ້ກິນຊຸມື້ ຍັງສຸກເຕັມຕົ້ນຢູ່ ກິນນຳກໍບໍ່ທັນ ແຊ່ຕູ້ເຢັນໄວ້ມັນເຢັນ ຫອມໆເລີຍ. ກ້ອງນີ້ກໍດຳໆ. ບັນຍາກາດກໍເຢັນງຽບເຫງົາແທ້ໆ. ອາກາດຈະດີຄັກພີ່ນ້ອງເອີຍ ມາເດີ ມາກິນໝາກຫຸ່ງນຳກັນນະ. ຊ່ວງນີ້ອາກາດກຳລັງເລີ່ມໜາວ ແຕ່ກໍຢາກໃຫ້ມັນໜາວແບບນີ້ແຫຼະ ຮ້ອນແລ້ວຢູ່ຍາກ. ບວ່າໜາວບໍ່ເກີນນະ ໜາວພໍດີຫັ້ນນະ. ມາເດີຈ້າ ມາກິນມະກໍນະຈ້າ. ນາງເປັນຄົນມັກກິນຜົນລະໄມ້ຢູ່ແລ້ວ. ພໍຈະໄດ້ຍ່າງແຍງໂລດ ແລ່ນພາດນະ. ຊິຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງ ເຂົ້າມາທັກທາຍ ບໍ່ຄ່ອຍໄດ້ຖ່າຍຄລິບ. ສະບາຍດີເດີຈ້າ ຖ້າເຂົາເຈົ້າມາເອົາປາຢູ່. ຄັນບໍ່ຖ້າເຂົາເຈົ້າເອົາປາເຂົ້າໄປຢູ່ໃນເຮືອນແລ້ວ ລົມມັນລົມໜາວ ຕາກລົມຫຼາຍກໍບໍ່ດີ.